ສະບາຍດີນັກຮຽນທຸກໆຄົນເນາະ, ມື້ນີ້ມາພົບກັບອາຈານປິນອີກເນາະ. ມື້ນີ້ອາຈານປິນຈະພາພວກຫຼານຮຽນວິຊາລູກອົມຕົວຫ້ອງ ປ.4 ເດີ້. ມື້ນີ້ເຮົາຈະມາຮຽນບົດທີ 12 ເນາະ, ຫົວບົດຕ່ອງໂສ້ອາຫານ ແລະ ໜ່າງອາຫານ. ຂໍ້ທີ 1 ຕ່ອງໂສ້ອາຫານ ແລະ ໜ່າງອາຫານ. ພືດສາມາດດູດເອົານ້ຳ, ກັສກາໂບນິກ ແລະ ນຳໃຊ້ແສງສະຫວ່າງ ແລ້ວສັງເຄາະເປັນອາຫານເອົາເອງ. ພືດສະສົມອາຫານໄວ້ໃນຮາກ, ລຳຕົ້ນ, ໃບ, ໝາກ, ແກ່ນ ແລະ ອື່ນໆ ຊຶ່ງເປັນອາຫານໃຫ້ແກ່ຄົນ ແລະ ສັດ, ດັ່ງນັ້ນຈຶ່ງເອີ້ນວ່າຜູ້ຜະລິດ. ຮູບພາບຕົວຢ່າງຕົ້ນໄມ້ແມ່ນຜູ້ຜະລິດເນາະ. ສ່ວນຄົນ, ສັດທີ່ກິນພືດ, ສັດທີ່ກິນສັດອື່ນ ແລະ ສັດທີ່ກິນທັງພືດ ແລະ ສັດ ເອີ້ນວ່າຜູ້ບໍລິໂພກ. ອັນນີ້ແມ່ນຮູບຜູ້ບໍລິໂພກ ຫຼືວ່າຜູ້ຍ່ອຍສະຫຼາຍເນາະ. ເມື່ອສັດ ແລະ ພືດທີ່ຕາຍໄປຖືກພວກຈຸລະຊີບຍ່ອຍສະຫຼາຍ ເອີ້ນວ່າຜູ້ຍ່ອຍສະຫຼາຍ. ຮູບພາບປະກອບນີ້ກໍແມ່ນຕົວຢ່າງພືດ ແລະ ສັດຕາຍໄປກໍເປັນອາຫານຂອງຄົນເຮົາ ຫຼືວ່າອາຫານຂອງພວກເຮົານັ້ນເອງເນາະ. ການກິນອາຫານຂອງສັດແຕ່ລະຊະນິດແຕກຕ່າງກັນເປັນຂັ້ນໆ. ການກິນອາຫານເປັນຂັ້ນໆຕໍ່ໆກັນເອີ້ນວ່າຕ່ອງໂສ້ອາຫານເນາະ. ຕົວຢ່າງ ພືດ ແມ່ນຫຍັງກິນພືດພວກຫຼານວ່າ? ເຮົາມາເບິ່ງນຳກັນເລີຍເນາະ. ຕັກກະແຕນກິນພືດເປັນອາຫານ. ແລ້ວແມ່ນຫຍັງກິນຕັກກະແຕນເປັນອາຫານພວກຫຼານຮູ້ບໍ່? ມາເບິ່ງນຳກັນເລີຍເນາະ. ໂຕຂຽດກິນຕັກກະແຕນເປັນອາຫານ. ແລ້ວໂຕຫຍັງກິນຂຽດເປັນອາຫານພວກຫຼານ? ເຮົາມາເບິ່ງເລີຍເນາະ. ໂຕໄກ່ກິນຂຽດເປັນອາຫານ. ແລ້ວໂຕອີ່ຫຍັງເນາະກິນໄກ່ເປັນອາຫານພວກຫຼານວ່າ? ເຮົາມາເບິ່ງເລີຍເນາະ. ໂຕເງິນກິນໄກ່ເປັນອາຫານ. ນີ້ແມ່ນຕ່ອງໂສ້ອາຫານເດີ້ພວກຫຼານເດີ້. ໃນຕ່ອງໂສ້ອາຫານນີ້ ຂຽດ, ໄກ່ ແລະ ເງິນ ອອກໄປຊອກກິນອາຫານເອີ້ນວ່າຜູ້ລ່າ. ຕັກແຕນ, ຂຽດ ແລະ ໄກ່ຖືກສັດອື່ນກິນເອີ້ນວ່າຜູ້ຖືກລ່າ ຫຼືວ່າເຫຍື່ອ. ຂຽດ, ໄກ່ ກິນສັດອື່ນ ແລະ ຖືກສັດອື່ນກິນຕໍ່ເອີ້ນວ່າຜູ້ລ່າ ຫຼືວ່າເຫຍື່ອເນາະ. ຂໍ້ 2 ໜ່າງອາຫານ. ສັດຫຼາຍຊະນິດອາໄສຢູ່ຮ່ວມກັນ ມີການກິນອາຫານຄືກັນ ແລະ ຕ່າງກັນ. ເມື່ອສັດທີ່ບໍລິໂພກຂັ້ນສູງກິນອາຫານຫຼາຍຊະນິດ ຈຶ່ງມີການພົວພັນກັນລະຫວ່າງຕ່ອງໂສ້ອາຫານນີ້ກັບຕ່ອງໂສ້ອາຫານອື່ນໆ ເພື່ອໃຫ້ໄດ້ພະລັງງານຫຼາຍ ແລະ ຄົບທາດອາຫານ. ເຮົາມາເບິ່ງເນາະ ຕ່ອງໂສ້ອາຫານພວກຫຼານເນາະ. ຂໍ້ທີ 1 ຕັກກະແຕນກິນພືດເປັນອາຫານ, ຂຽດກິນຕັກກະແຕນເປັນອາຫານ, ໄກ່ກິນຂຽດເປັນອາຫານ, ເງິນກິນໄກ່ເປັນອາຫານ. ຂໍ້ທີ 2 ໂຕກະຕ່າຍກິນພືດເປັນອາຫານ, ໂຕງູກິນກະຕ່າຍເປັນອາຫານ, ຄົນກິນໂຕງູ ຫຼືວ່າກິນຊີ້ນງູເປັນອາຫານເນາະພວກຫຼານເນາະ. ຂໍ້ທີ 3 ໂຕກະຕ່າຍກິນພືດເປັນອາຫານ ແລ້ວໂຕງູກິນໂຕກະຕ່າຍເປັນອາຫານ. ຂໍ້ທີ 4 ໄກ່ກິນພືດເປັນອາຫານ, ຄົນກິນໄກ່ ກິນຊີ້ນໄກ່ເປັນອາຫານເນາະ. ຂໍ້ທີ 5 ໄກ່ກິນພືດເປັນອາຫານ. ຂໍ້ທີ 6 ໄກ່ກິນຕັກແຕນເປັນອາຫານ. ຂໍ້ທີ 7 ງູກິນຂຽດເປັນອາຫານ. ສິ່ງທີ່ມີຊີວິດຈະມີຄວາມຍືນຍົງກໍຕໍ່ເມື່ອຜູ້ຜະລິດໃນຕ່ອງໂສ້ອາຫານຕ່າງໆ ມີຈຳນວນຫຼາຍເພື່ອເປັນພື້ນຖານ. ຖ້າຈຳນວນຜູ້ຜະລິດຂັ້ນໜຶ່ງຫຼຸດລົງ ແລະ ຈຳນວນຜູ້ບໍລິໂພກຂັ້ນຕໍ່ໄປກໍຫຼຸດລົງຕາມລຳດັບ. ຕົວຢ່າງອັນນີ້ຜູ້ຜະລິດເນາະ ເປັນຜູ້ຜະລິດອອກມາພວກຫຼານເນາະ. ຕໍ່ມາແມ່ນຜູ້ບໍລິໂພກຂັ້ນໜຶ່ງ, ຜູ້ບໍລິໂພກຂັ້ນສອງ, ຜູ້ບໍລິໂພກຂັ້ນສາມເນາະ. ອັນນີ້ແມ່ນອາຈານຍົກຕົວຢ່າງມາໃຫ້ພວກຫຼານເບິ່ງເດີພວກຫຼານເດີ. ບົດຝຶກຫັດ ຂໍ້ທີ 1 ໃນຕ່ອງໂສ້ອາຫານ ຫາກມີສັດໃດໜຶ່ງສູນພັນ ຈະມີຜົນກະທົບແນວໃດ? ຂໍ້ທີ 2 ເປັນຫຍັງຜູ້ຜະລິດຈຶ່ງຕ້ອງຫຼາຍກວ່າຜູ້ບໍລິໂພກຂັ້ນໜຶ່ງ ແລະ ຂັ້ນຕໍ່ໆໄປ? ອັນນີ້ແມ່ນບົດຝຶກຫັດບົດທີ 12 ເນາະ. ບົດຮຽນມື້ນີ້ ບົດທີ 12 ນີ້ ຖືວ່າໝົດເທົ່ານີ້ນະ. ພົບກັນໃນມື້ໜ້າເນາະພວກຫຼານເນາະ. ຂໍຂອບໃຈ.